ເວົ້າເຖິງຜ້າຫ້າຊະນິດທີ່ໃຊ້ການກະຖິນບໍ່ໄດ້ ຄືໜຶ່ງ ຜ້າຢືມເຂົາມາ ຢືມເຂົາມານີ້ກໍເຮັດກະຖິນບໍ່ໄດ້. ສອງ ຜ້າໄດ້ມາໂດຍບໍ່ຊອບທຳ ໝາຍຄວາມວ່າພະພິກຂຸຜູ້ຈັດການກະຖິນນັ້ນ ໄປອອກປາກຂໍກັບຄາລະວາດຍາດໂຍມ ຜູ້ບໍ່ແມ່ນຍາດ ບໍ່ແມ່ນພະວໍລະນາ ເວົ້າລຽບຄຽງ ໂອ້ ວັດອາດຕະມານີ້ບໍ່ມີກະຖິນເດີປີນີ້ ມາເປັນເຈົ້າພາບກະຖິນໃຫ້ແດ່. ຖ້າແມ່ນຍາດໂຍມເຂົາເຂົ້າໃຈຄວາມປະສົງ ແລະ ເຂົາຜ້າມາຖວາຍນັ້ນ ຜ້ານັ້ນກໍບໍ່ເປັນກະຖິນ. ອັນນີ້ຄືຜ້າທີ່ໄດ້ມາໂດຍບໍ່ຊອບທຳ. ສາມ ຜ້າເປັນນິດສັກຄີ ຜ້າທີ່ຕ້ອງອາບັດນິດສັກຄີແລ້ວ ຖ້າບໍ່ກະທຳຄືນອາບັດນັ້ນ ເອົາມາເຮັດເປັນຜ້າກະຖິນກໍໃຊ້ບໍ່ໄດ້ ຜ້າທີ່ເປັນນິດສັກຄີ. ສີ່ ຜ້າທີ່ເກັບໄວ້ຄ້າງຄືນກໍໃຊ້ເຮັດກະຖິນບໍ່ໄດ້. ເກັບໄວ້ຄ້າງຄືນ ເກັບແນວໃດ? ໝາຍຄວາມວ່າຍາດໂຍມເຂົານັ້ນນຳຜ້າມາຖວາຍແລ້ວ ມາຖວາຍເປັນກະຖິນຮຽບຮ້ອຍແລ້ວ ແຕ່ວ່າພະພິກຂຸເຮົາເອງນີ້ນະ ບໍ່ເຮັດເປັນຜ້າກະຖິນ ໝາຍຄວາມວ່າບໍ່ໄປສູດສັງຄະກຳ ບໍ່ເຮັດສັງຄະກຳ ບໍ່ທຳການສູດມອບຜ້າ ບໍ່ທຳການອະທິຖານ ບໍ່ທຳການພິນທຸອະທິຖານເປັນຜ້າກະຖິນ ຜືນໃດຜືນໜຶ່ງກໍຕາມ ປ່ອຍໃຫ້ຜ້ານັ້ນລ່ວງລາຕີ ຫຼືວ່າຂ້າມຄືນມື້ໃໝ່ຈັ່ງມາເຮັດຫັ້ນນະ ໃຫ້ມັນຜ່ານມື້ໄປ ມື້ໃໝ່ຈັ່ງມາເຮັດການພິນທຸ ສູດມອບຜ້າ ຫຼືວ່າອະທິຖານເປັນຜ້າກະຖິນ ຜ້າປະເພດນີ້ກໍໃຊ້ບໍ່ໄດ້ ບໍ່ເປັນກະຖິນ. ຫ້າ ສຸດທ້າຍ ຜ້າບໍ່ມີຂັນ ກະໃຊ້ກະຖິນ ເປັນກະຖິນບໍ່ໄດ້. ໝາຍຄວາມວ່າ ຜ້າທີ່ເຮັດບໍ່ຄົບຫ້າຂັນ ຫຼືວ່າເຈັດຂັນ ຫຼືວ່າຕັດຫຍິບຍ້ອມບໍ່ຖືກວິທີລັກສະນະຕາມພະວິໄນ ກະໃຊ້ບໍ່ໄດ້ເນາະ. ຜ້າຫ້າຊະນິດທີ່ໃຊ້ເຮັດກະຖິນບໍ່ໄດ້ ຄືຜ້າຢືມເຂົາມາ, ຜ້າໄດ້ມາໂດຍບໍ່ຊອບທຳ, ຜ້າເປັນນິດສັກຄີ, ຜ້າເກັບໄວ້ຄ້າງຄືນ, ຜ້າບໍ່ມີຂັນ. ຫ້າຊະນິດນີ້ແຫຼະທີ່ວ່າໃຊ້ການກະຖິນບໍ່ໄດ້.